ວ່ານ້ອຍຫັ້ນແຫຼະ ຄືວ່າກໍບໍ່ອັນນັ້ນເນາະ ບໍ່ຄົບຕາມອັນນັ້ນທີ່ວ່າ ຕາມການແຕ່ງຕັ້ງລົງມາແຫຼະ 10 11 ທ່ານຫັ້ນ. ແຕ່ວ່າຫຍັງກະຢ່າເນາະ ທາງປະທານໄດ້ເວົ້າລະອຽດເບິດແລ້ວ ກ່ຽວກັບຈຸດປະສົງໃນການເຕົ້າໂຮມນີ້ເນາະ ແລະ ຂ້າພະເຈົ້າຂໍມີຄຳເຫັນເນາະ ແລກປ່ຽນເລັກນ້ອຍ ເປັນແນວຄິດສ່ວນຕົວກະແມ່ນເນາະ ແລ້ວກະເພື່ອປະກອບສ່ວນຊ່ວຍຫັ້ນແຫຼະ ເຮັດໃຫ້ຕາແສງບ້ານເຮົານີ້ ຂ້າພະເຈົ້າຂໍມີຄຳເຫັນຢູ່ໃນສາມຈຸດໃຫຍ່ເນາະ. ອັນທີໜຶ່ງເນາະ ຂ້າພະເຈົ້າມີຄຳເຫັນໃສ່ດ້ານບຸກຄະລາກອນ. ອັນທີໜຶ່ງ ດ້ານບຸກຄະລາກອນນີ້ ສຳລັບຕາແສງນາດູເຮົາກໍເບື້ອງຕົ້ນກໍເປັນ 11 ສະຫາຍຫັ້ນແຫຼ້ວ ດ້ານບຸກຄະລາກອນເນາະ ກໍຖືວ່າຫຼາຍຫັ້ນແຫຼະ 11 ສະຫາຍເນາະ ຈະມີແຕ່ຕາແສງນາດູກັບຕາແສງຕາເວີຍຫັ້ນເນາະ ມີ 11 ອັນນັ້ນມີແຕ່ 10 ເບິດ. ແຕ່ວ່າມາຮອດປັດຈຸບັນນີ້ເນາະ ເພິ່ນກໍຖອນເນາະ ຄືຖອນສະຫາຍຕຸ້ຍຫັ້ນອອກ ກໍຍັງເຫຼືອແຕ່ 10 ສະຫາຍຄືເກົ່າ. ແຕ່ອີ່ຫຍັງກະຢ່າ ເພາະວ່າດ້ານບຸກຄະລາກອນຫັ້ນນະ ຖ້າວ່າອີງໃສ່ໜ້າທີ່ວຽກງານ ຖືວ່າບໍ່ພຽງບໍ່ພໍຫັ້ນແຫຼ້ວ ກັບໜ້າວຽກຕົວຈິງ ໂດຍສະເພາະແມ່ນຕາແສງເຮົາແມ່ນມີຢູ່ຫ້າໜ່ວຍງານ ຄັນມີຢູ່ຫ້າໜ່ວຍງານຄືແນວນັ້ນເນາະ ຄືຂັ້ນເທິງກໍຢາກໄດ້ວ່າເປັນຫົວໜ້າໜ່ວຍງານແຕ່ລະໜ່ວຍງານເນາະ ປະທານເນາະ ແລ້ວເຮົາກໍໄດ້ເອີ້ນວ່າໄດ້ສັບຊ້ອນຫັ້ນແຫຼະ ພະນັກງານ ແລ້ວກໍກອງກຳລັງໃສ່ໃຫ້ຄົບຕາມຫ້າໜ່ວຍງານຂອງຕາແສງຫັ້ນ ແລະ ໃນນີ້ກໍມີສະຫາຍກອງກຳລັງເນາະ ມີສອງສະຫາຍເຂົ້າໄປປະກອບໃສ່ຢູ່ໃນໜ່ວຍງານ ໂດຍສະເພາະກໍແມ່ນສະຫາຍສຸກເນາະ ແລ້ວກໍສະຫາຍທອງໄມ້ຫັ້ນ ໄປປະກອບໃສ່ຢູ່ໃນໜ່ວຍງານ. ອີ່ຫຍັງກະຢ່າເນາະ ແຕ່ລະທ່ານແຕ່ລະສະຫາຍ ວຽກເນາະ ທີ່ວ່າໄດ້ຮັບມອບໝາຍ ກໍຕ້ອງໄດ້ເຮັດຫັ້ນແຫຼະ ຕາມພາລະບົດບາດເນາະ ຂອງເຮົາທີ່ວ່າໄດ້ຮັບມອບໝາຍຫັ້ນ. ຄືໝວດຂ້າພະເຈົ້າກໍໄດ້ຮັບມອບໝາຍລົງມາ ກໍເຮັດຕາມການມອບໝາຍ ຄືໝວດສະຫາຍກໍໄດ້ຮັບການມອບໝາຍ ກໍຕ້ອງໄດ້ເຮັດຕາມການມອບໝາຍຄືກັນເນາະ. ບໍ່ໝາຍຄວາມວ່າ ມັນບໍ່ແມ່ນວ່າວຽກທີ່ວ່າເປັນວິຊາສະເພາະຂອງເຮົາບໍ່ຢາກເຮັດກໍບໍ່ແມ່ນເດ້ເນາະ ຕ້ອງໄດ້ຊ່ວຍກັນ ມາຢູ່ຈຸດນີ້ນະ ແຕ່ລະວຽກຕ້ອງໄດ້ຊ່ວຍກັນ. ອັນນັ້ນສຳລັບເນາະ ສຳລັບເອີ້ນວ່າດ້ານບຸກຄະລາກອນ ຖືວ່າບໍ່ພຽງບໍ່ພໍຫັ້ນແຫຼະ ໄດ້ແຕ່ຫົວໜ້າໜ່ວຍງານ ຮອງໜ່ວຍງານກໍບໍ່ໄດ້ອີກ ໝວດເຮົາຫັ້ນເນາະ ຕາມການຕົກລົງເບື້ອງຕົ້ນຫັ້ນ. ແລະ ອັນທີສອງນີ້ກ່ຽວກັບດ້ານສະຖານທີ່ເນາະ ນອກຈາກດ້ານບຸກຄະລາກອນ ແລະ ດ້ານສະຖານທີ່ ດ້ານສະຖານທີ່ແລ້ວ ໝວດເຮົາມາເບິ່ງເນາະ ຕາມເງື່ອນໄຂທີ່ວ່າຊິປະກາດເປັນຕາແສງຫັ້ນນະ ດ້ານສະຖານທີ່ ກໍໝວດເຮົາຖືວ່າຢາກລ້ອຍກວ່າໝູ່ຫັ້ນແຫຼ້ວ ຢູ່ໃນສີ່ຕາແສງຫັ້ນ ດ້ານສະຖານທີ່. ແລະ ອັນທີໜຶ່ງເນາະ ສະຖານທີ່ບ່ອນພັກເຊົາຂອງເຮົານີ້ຈະເປ່ເພຫຼາຍ ແລະ ໃນການເປ່ເພຫັ້ນ ອັນນັ້ນມັນເປັນໂຄງຮ່າງໂຄງສ້າງເນາະ ແຕ່ວ່າອີ່ຫຍັງກະຢ່າເນາະ ໝວດເຮົາຕ້ອງໄດ້ຊ່ວຍກັນດ້ານອະນາໄມເນາະ ຮັກສາຄວາມສະອາດ ອັນນີ້ຕ້ອງເຮັດໃຫ້ມັນໄດ້ເນາະ. ເຮົາມາເບິ່ງຕົວຈິງຢູ່ໃນຕາແສງຂອງເຮົານີ້ ໄລຍະຜ່ານມາເຮົາກະເຮັດ ບໍ່ແມ່ນບໍ່ເຮັດດ້ານອະນາໄມນະ ແຕ່ວ່າເຮົາກະໄດ້ເຮັດແບບຂາດໆເຂີນໆຫັ້ນແຫຼະ ເຮັດແບບບໍ່ເຕັມເມັດເຕັມໜ່ວຍປານໃດວ່າຊັ້ນຊະ. ໂດຍສະເພາະແມ່ນເຮົາປະຈຳມາຢູ່ ປະຈຳນີ້ກະ ໂອ້ຍ ຢາກວ່າ 2 ເດືອນເນາະ ຢາກເຂົ້າ 2 ເດືອນແລ້ວໃດ໋ ໝວດເຮົາເຮັດອະນາໄມນີ້ກະມີແຕ່ຕອນເຮົາມາຢູ່ທຳອິດຫັ້ນ ເຮົາໄດ້ພາກັນເຮັດ ແຕ່ວ່າປົກກະຕິແລ້ວ ຫຼັກການອອກແຮງງານອະນາໄມນີ້ ເຮົາອາທິດລະເທື່ອ ເຮົາຊິເວົ້າເນາະ ຊິເອົາເປັນມື້ໃດທີ່ວ່າມີຄວາມສະດວກຫັ້ນນະ ແຕ່ລະສະຫາຍກໍຕ້ອງໄດ້ມີຄວາມເປັນເຈົ້າການນຳກັນຫັ້ນແຫຼະ ຕ້ອງໄດ້ເຮັດຫັ້ນແຫຼະ ອາທິດລະເທື່ອ ຊິເຮັດແນວໃດເນາະ ເຮັດໃຫ້ສະຖານທີ່ເຮົາມັນມີຄວາມພ້ອມ ໃຫ້ມີຄວາມສະອາດຈົບງາມ ໂດຍສະເພາະແມ່ນກະກຽມໃສ່ການສ້າງຕັ້ງຕາແສງເນາະ ຕາມມາດຕະຖານເງື່ອນໄຂເພິ່ນໃຫ້ເຮັດນີ້ ນັບແຕ່ຮົ້ວກໍຕ້ອງມີ ເພິ່ນວ່າໃດ໋ ຮົ້ວອ້ອມນີ້ ຈັ່ງຊິປະກາດໄດ້ ເພິ່ນວ່າ ແລ້ວກະອັນອື່ນທີ່ວ່າອຳນວຍຄວາມສະດວກໃຫ້ ກໍຕ້ອງມີຄວາມພ້ອມ ແຕ່ວ່າຕາແສງເຮົານີ້ ເຮົາດຽວເບິ່ງຮົ້ວກໍບໍ່ທັນມີຈັກຫຼັກດອກເນາະ ແລ້ວກະອັນອື່ນກໍບໍ່ທັນມີ ໂດຍສະເພາະແມ່ນເຮົາປະສານຢູ່ກໍແມ່ນກ່ຽວກັບປ້າຍເນາະ ໜຶ່ງມາປ້າຍສຳນັກງານ ອັນທີສອງມາປ້າຍນີ້ແຫຼະ ປ້າຍປະທານ ຮອງປະທານ ແລ້ວກໍປ້າຍແຕ່ລະໜ່ວຍງານຫັ້ນ ໂຄງຮ່າງການຈັດຕັ້ງຕ່າງໆຫັ້ນເນາະ ກໍຕ້ອງໄດ້ເຮັດ ເຖິງວ່າເພິ່ນບໍ່ທັນໃຫ້ງົບປະມານເນາະ ງົບປະມານບໍ່ທັນມີ ກໍຕ້ອງໄດ້ຕິດຫັ້ນແຫຼ້ວ ຕ້ອງໄດ້ຕິດໜີ້ຕິດສິນຫັ້ນແຫຼ້ວເນາະ ໃຫ້ເຂົາເຮັດອອກມາກ່ອນ ແລ້ວງົບປະມານເທົ່າໃດ ແລ້ວກໍຈັ່ງມາແຈ້ງກັນ ແລ້ວກໍຊອກເງິນໄປຈ່າຍຫັ້ນແຫຼ້ວ ຖ້າວ່າເພິ່ນອະນຸມັດເນາະ ອະນຸມັດເງິນໃຫ້ໝວດເຮົາ ກໍຕ້ອງໄດ້ໄປຊຳລະສະສາງ ແຕ່ວ່າໝວດເຮົາໄດ້ສັ່ງຫັ້ນ ກໍຕ້ອງໄດ້ເຮັດ ເພາະວ່າຕາແສງອື່ນເຂົາກໍສັ່ງແລ້ວເດ້ ນີ້ຄືຕາແສງສະຫາຍສີຄູນກໍໄປສັ່ງແລ້ວເດ້ ແລ້ວອັນອື່ນເນາະ ເມືອງວາປອກວາປີ ມັນສັ່ງຢູ່ຫັ້ນເບິດ ເຮັດຢູ່ຫັ້ນເບິດວ່າຊັ້ນເນາະ ອັນນີ້ກ່ຽວກັບການກຽມ